ມື້ນີ້ຊິພາທຸກຄົນມາເບິ່ງລາຄາ XMAX ຫຼືວ່າລົດມືສອງ ມໍເຕີໄຊມືສອງ ຢູ່ຝັ່ງລາວເຮົາວ່າລາຄາເທົ່າໃດ ແລ້ວເຮົາຊິໄດ້ສອບຖາມເຈົ້າຂອງເພິ່ນວ່າເປັນຫຍັງເພິ່ນຈັ່ງຊື້ XMAX ແລະເປັນຫຍັງເພິ່ນຈັ່ງມັກ XMAX ລາຄາເທົ່າໃດເພິ່ນຊື້ມາເນາະ ແລະທີ່ໄປທີ່ມາຂອງລົດເພິ່ນ ເປັນຫຍັງເພິ່ນຈັ່ງຊິຂາຍອອກ ເຮົາຊິມາຖາມເພິ່ນມື້ນີ້. ແລ້ວກໍໃນວິດີໂອນີ້ເນາະ ເຮົາຊິຖາມເພິ່ນທຸກຄົນ. ຊື້ຈັກໝື່ນເປັນເງິນໄທ? ຢູ່ 60,000 ປາຍແລ້ວ. 65,000 ກວ່າ. ຈັ່ງໃດຕ້ອງເລືອກ XMAX ມັກສ່ວນຕົວຫຼືແນວໃດ? ແມ່ນ ມັກສ່ວນຕົວແຫຼະ ເພາະວ່າເທ່ດີເດ້ XMAX. ເທ່ດີບໍ່? ຂີ່ໄປກໍສາວໆມອງເນາະ. ຄືບໍ່ເອົາລຸ້ນອື່ນແດ່? ບໍ່ມັກບໍ່ Forza ຫຼື Wave ຫຼືຫຍັງ? ມັກຢູ່ Forza ເນາະ Forza ລາຄາມັນກໍສູງເດ້. ລາຄາສູງກວ່າ. ຮອດເວລານີ້ຈັ່ງໃດຄິດວ່າຈັ່ງຊິຂາຍ? ມັນຮອດເວລາແລ້ວບໍ່ ຫຼືຈັ່ງໃດ? ຫຼືວ່າມີເຫດຜົນ? ຢາກປ່ຽນຄັນໃໝ່ແລ້ວ. ປ່ຽນຄັນໃໝ່ ເປັນຄົນດຽວເນາະ. ครับ ສະບາຍດີຄັບ ສະຫວັດດີຄັບ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວສີນະຄັບ ຈັນສີເຊັ່ນເຄີຍ. ມື້ນີ້ຊິພາທຸກຄົນມາອັບເດດເນາະ ສະຖານະການ ຫຼາຍຄົນກໍຍັງຊິບໍ່ທັນຮູ້ເນາະວ່າ ຈັນສີກໍມີສີມືໄປແລ້ວ ສີມືແບບວ່າສະໝັກຫຼິ້ນເນາະ. ອັນນີ້ເຮົາມາເກັບສີ XMAX ນີ້ ຫຼາຍຄົນກໍບໍ່ທັນຮູ້ເນາະ ທີ່ຈິງເຮົາກໍມີພື້ນຖານຕັ້ງແຕ່ສະໄໝຮຽນພຸ້ນ ແຕ່ກໍບໍ່ໄດ້ເປີດຮ້ານດອກ ເພາະວ່າສີມືກໍບໍ່ທັນເກັ່ງກາດ ມີແຕ່ຄົນນຳບ້ານເຂົາຮູ້ກັນເນາະ. ເຮົາກໍຄ່ອຍເກັບເທື່ອລະໜ້ອຍ ນັ້ນກໍງານຂອງລູກຄ້າເນາະ ງານຊູໂມ່ ນີ້ ຊູໂມ່ເຮົາ ວ່າເຂດຊົນນະບົດເຮົາຂີ່ຄາວດຽວກໍເປື້ອນເພ ລົດລົ້ມລົດຫຍັງ ເຂົາກໍຮູ້ວ່າເຮົາພໍມີສີມືໜ້ອຍໜຶ່ງ ກໍເຂົ້າມາຫາເນາະ. ອຸປະກອນເຮົາກໍຊື້ຕັ້ງແຕ່ພຸ້ນ ແຕ່ຮຽນ ວ່າກໍກຳລັງມາໄດ້ໃຊ້ງານ ຕົວນີ້ໄດ້ສູບຕະຫຼອດຢູ່ດອກ. XMAX ຄັນນີ້ກໍຕັ້ງແຕ່ພຸ້ນເນາະ ໝູ່ຊື້ກໍຫຼາຍປີແລ້ວ ບໍ່ແມ່ນ 2-3 ປີແລ້ວບໍ່? ກໍປະມານປີ 20 ແລ້ວ ປີ 21. ແລ້ວກໍຊື້ມາ 2-3 ປີແລ້ວ. ບາດນີ້ຊິພາທຸກຄົນມາອັບເດດເບິ່ງວ່າລາຄາລາວຊື້ເທົ່າໃດ ແລ້ວກໍລາວກໍຂີ່ດົນເນາະ ມັນຂີ່ດົນເຕີບ ແລ້ວມັນລົ້ມ ບາດນີ້ລົ້ມກໍຢາກຂາຍອອກເນາະ ກໍບໍ່ລົ້ມແຮງດອກ. ມາເບິ່ງວ່າລາຄາເທົ່າໃດທຸກຄົນ ວ່າຊິຖືກຈັກໝື່ນ ອັນດຽວກັນບໍ່ກັບລາຄາຢູ່ຝັ່ງນັ້ນ ຝັ່ງໄທ ແພງສ່ຳໃດ? ດຽວເຮົາມາຖາມເຈົ້າຂອງເພິ່ນເນາະ. ຊິຖາມເອງ ມີແຕ່ຕອບຊື່ໆ. ດຽວເຮົາມາຖາມເນາະ ເຈົ້າຂອງລົດເພິ່ນຊື້ XMAX ຄັນນີ້ເທົ່າໃດເງິນໄທ ແລ້ວກໍເປັນເງິນກີບເທົ່າໃດ? ເງິນເກັບໄດ້ມາໃສ ແມ່ນລາວກໍເກັບກາເຟເນາະ ມາຊື້ລົດຄັນນີ້ ກໍບໍ່ແມ່ນຂອງງ່າຍເນາະ ກວ່າຊິໄດ້ລົດໄດ້ລາງ. ຊື້ຈັກໝື່ນເປັນເງິນໄທ? ຢູ່ 60,000 ປາຍແລ້ວ 65,000. 65,000 ທຸກຄົນ. ໂອ້ ຖືວ່າຕຶງເນາະ ຕຶງໃນລົດລຸ້ນໃຫຍ່ແນວນີ້. ຊ່ວງນີ້ກໍວິກິດນ້ຳມັນທຸກຄົນເອີຍ ແລ້ວກໍຫຼາຍປັດໄຈເນາະ ກວ່າຊິໄດ້ຂາຍອອກແມ່ນບໍ່? ແລ້ວກໍນ້ຳມັນກໍແພງ ແລ້ວກໍ ແມ່ນຄັບ ຂີ່ລົດກໍບໍ່ຄ່ອຍສະດວກ ລົດແນວນີ້ມາຂີ່ແຖວບ້ານນອກເຮົາ ມັນຂີ່ບໍ່ສະດວກເນາະທຸກຄົນ. ຄືເຫັນລະສະພາບ ເຫັນບໍ່ ມີແຕ່ຂີ້ຝຸ່ນຂີ້ຕົມຕິດ ມັນກໍບໍ່ຄ່ອຍສະດວກ. ຂາຍຄັນນີ້ຊິຊື້ລົດຫຍັງມາຂີ່? ມັນຈະຊື້ພວກອັນເນີ້ຍ ລີດນະ ຊື້ລີດ. ກ່ອນອື່ນກໍຊິຂໍບອກແບບນີ້ເນາະ ລົດມືສອງແຖວຝັ່ງລາວເຮົານີ້ ສ່ວນຫຼາຍກໍຈະມາແຕ່ຝັ່ງນັ້ນເນາະ. ໂຕນີ້ກໍບໍ່ຂໍລົງລາຍລະອຽດເລິກເນາະ ເພາະວ່າກໍຮູ້ໆກັນຢູ່ ເນື່ອງຈາກວ່າໃຊ້ມາດົນນະ ມີລູກຄ້າທາງໃດຊິມາເອົານີ້. ຂາຍໝູ່ອີກເນາະ ຂາຍໝູ່ຕໍ່ໝູ່ອີກທຸກຄົນເອີຍ. ໝູ່ຢູ່ໃສນະ? ໝູ່ຢູ່ປາກເຊ. ໂອ້ ຄົນຫຼາຍທຸກຄົນເອີຍ ຢູ່ເຮືອນກໍຢູ່ແຄມທາງ ໝູ່ຢູ່ປາກເຊຊິມາຊື້. ສ່ວນເຈົ້າຂອງເອງກໍຢາກໄດ້ຢູ່ທຸກຄົນ XMAX ແຕ່ມາສັງຊາເບິ່ງແລ້ວ ລົດມາຂີ່ແຖວບ້ານເຮົາມັນຈະໄດ້ນີ້ 2 ປີ ເກົ່າເຊົາແມ່ນບໍ່? ແມ່ນ ເຊົາໄວ ເຊົາໄວນີ້ ຂາຍກະວ່າໄດ້ບໍ່ສ່ຳເທິງ? ມັນກະຫຼຸດລື່ນໜ້ອຍໜຶ່ງແຫຼະ ຫຼຸດລົງນີ້ທຸກຄົນ. ທຳມະດາເນາະ ລົດເຮົາໃຊ້ງານຢາກໄດ້ສ່ຳທຶນມັນກະບໍ່ໄດ້ເນາະ ເພາະວ່າມັນກະຫຼາຍປັດໄຈແດ່ ມັນກະປີຕ່ຳລົງທຸກປີທຸກປີລົດເຮົາ. ດຽວເຮົາຊິພາໃຫ້ເບິ່ງອ້ອມຄັນເນາະ. ເຫັນວ່າເອົາມາຂີ່ເຊົາໂລດທຸກຄົນເອີຍ ມັນບໍ່ຄືຂີ່ໃນເມືອງ. ຫາກກະງາມຢູ່ ແຕ່ວ່າສົກບໍ່ໄດ້ເດີ ຂີ່ແຖວບ້ານນອກເຮົາບໍ່ໄດ້ ສົກລົດລຸ້ນນີ້ ຢ່າຫາທຳເລີຍທຸກຄົນເອີຍ. ດຽວມື້ນີ້ເຮົາຊິເກັບສີໃຫ້ໝູ່ເນາະທຸກຄົນ ແລ້ວກະເພິ່ນຊິໂທໃຫ້ໝູ່ລົງມາເອົາເລີຍ ເພາະວ່າເພິ່ນຊິຂາຍອອກ ແລ້ວຊິຊື້ເວຟ ຊື້ລຸ້ນນ້ອຍມາຂີ່ຊະ ປະຢັດນ້ຳມັນ. ລຸ້ນແນວນີ້ເພິ່ນກະເຈັບມາຫຼາຍແລ້ວ ເສຍຫາຍມາຫຼາຍແລ້ວ ອາໄຫຼ່ແພງ. ຫວ່າງສອງສາມເດືອນຫຼັງສາຍພານຂາດ ເທົ່າໃດລາຄາເຈົ້າຊື້ມາປ່ຽນ? ປະມານພວກນີ້ປະມານ 2000 ບໍ່ ຫຼືວ່າພັນປາຍບໍ່? ໂອ້ 2000 ໂຕແທ້ກະຫຼັກພັນຂຶ້ນເນາະ ຫຼັກລ້ານຂຶ້ນ. ໂຕທຽມກະເຮົາກະບໍ່ຢາກໃສ່ເນາະ ເພາະວ່າລົດໃຊ້ງານເອງ. ນີ້ກະຈະໄດ້ຂາຍອອກ. ດຽວເຮົາມາເກັບສີກັນເລີຍທຸກຄົນ ໄປ. ສີກະຈັກຊິຂາຍຄືຫຼືບໍ່ທຸກຄົນ ເພາະວ່າບໍ່ມີລະຫັດສີແບບນີ້ເນາະ. ມັນຈະໄດ້ສີລອງປະສົມລອງເບິ່ງວ່າມັນຊິໄດ້ຄືກັນບໍ່. ກ່ອນອື່ນເຮົາກໍຕ້ອງຂັດກ່ອນ. ງານເກັບນີ້ກະຈະຍາກເນາະ ບໍ່ຄືງານສິ້ນ ເປັນສິ້ນເລີຍ ສິ້ນດຽວເລີຍ. ງານເກັບຈະມີອັນນັ້ນ ຮອຍແລັກເກີເນາະ. ເວລາເຮົາສີດໜາສີດຫຍັງ ມັນກະຈະເຄືອບລົງມາພີ້ເລີຍ ກະຈະເປັນຂາບເປັນຮອຍເນາະ ບໍ່ຄືງານເກັບເປັນສິ້ນເລີຍ. ດຽວເຮົາມາຂັດກັນທຸກຄົນ. ກ່ອນອື່ນເຮົາກະຊິເລົ່າປະຫວັດເຮົາເອງກ່ອນເນາະທຸກຄົນເນາະ ຈັ່ງໃດຈັ່ງໄດ້ມາເປັນຊ່າງສີເນາະ. ທີ່ຈິງກະໂຕນີ້ກະຄວາມມັກແນ່ເນາະ ແຕ່ກີ້ເຫັນເຂົາເຮັດ ເຂົາເຮັດຈັ່ງໃດ ເຮັດຍາກບໍ່ ຫຼືເຮັດງ່າຍ. ເຮົາກະລອງເນາະ ລອງລົດເຈົ້າຂອງເອງແຫຼະ ຕອນນັ້ນກະສີສະເປເນາະ ກະມາເຂົ້າໃຈພື້ນຖານວ່າມີສີ ມີຂັດ ມີລົງແລັກເກີອີ່ຫຍັງ ກະຄ່ອຍເຂົ້າໃຈພື້ນຖານ. ບັດໃຫຍ່ມາພໍໄດ້ໄປຮຽນຢູ່ວິທະຍາໄລເນາະ ແຖວປາກເຊ ກະເຂົ້າສາຂາຊ່າງກົນ. ຊ່າງກົນເຂົ້າໄປໃນຮຽນກະບໍ່ໄດ້ຫຍັງດອກ ມາພີ້ມາສຶກສາຢູ່ຕາມເຂດນອກ ຕາມຮ້ານຊ່າງ ໄປຂໍເຮັດວຽກນຳເຂົາຊື່ໆ ກະໄດ້ວິຊາໂຕນັ້ນມາເນາະ ຈາກເຂົາ ກະເລີຍວ່າຕິດໄມ້ຕິດມືມາເທົ່າປັດຈຸບັນນີ້ເນາະ. ບັດໄດ້ມາຢູ່ບ້ານຈັ່ງຊີ້ກະມີອຸປະກອນກະພໍໄດ້ເຮັດເນາະ ເລັກໆນ້ອຍໆ ກະບໍ່ເຖິງຂັ້ນວ່າເປີດຮ້ານດອກ ເປີດຮ້ານກະບໍ່ໄດ້ດອກ ຊົນນະບົດເຮົາມັນບໍ່ມີດອກ ລູກຄ້າຫຼາຍ ມັນບໍ່ມີ ບໍ່ຄືໃນເມືອງ. ໃນເມືອງກະຄັນບໍ່ເກັ່ງແທ້ໆ ຈັກກະບໍ່ໄດ້ທຸກຄົນເອີຍ ຕ້ອງເກັ່ງອີ່ຫຼີຫຼໍ. ເພາະເລື່ອງຂີ່ລົດປະຢັດນ້ຳມັນແທ້ໆ ກະບໍ່ຈຳເປັນຕ້ອງໃຊ້ລຸ້ນແນວນີ້ເນາະ 125 ກັບ 110 ປະຢັດນ້ຳມັນສຸດລົດ 125i ໄດ໋ ເວັບ 125i. ແຕ່ວ່າລຸ້ນແນວນີ້ ໂອ້ຍ ບໍ່ລອດທຸກຄົນເອີຍ ກິນນ້ຳມັນຄືເງືອກນີ້. ເຈົ້າຂອງເພິ່ນຂີ່ມາກະຈົນຍອມຄືກັນ ຈົນຊິຂາຍອອກ ເບື່ອຂີ່ແດ່ນະ 2-3 ປີລະ. ມາ ດຽວມາຕຽມສີ ສີຂາວ 325011. ຕົວນີ້ກໍໃຊ້ມາສັກພັກໜຶ່ງແລ້ວເນາະ. ຈິງໆ ສີຂາວນີ້ເປັນສີທີ່ພົ່ນຍາກທີ່ສຸດເນາະ ຝຸ່ນຫຼາຍ ເພາະວ່າເປັນສີຖ້າບໍ່ໄດ້ຮອງພື້ນນີ້ບໍ່ອອກເລີຍເນາະ ສີຂາວ. ແຕ່ວ່າພື້ນຜິວເຮົາ ມັນໜ້າຈະໄດ້ຮອງກ່ອນເນາະ. ຍາງ 10 ປອນ. ເຊື່ອບໍ່ທຸກຄົນວ່າໃສ່ກາມານີ້ ກາອັນດຽວນີ້ ໃສ່ເທິງເປັນແລັກເກີ ເທິງລົງແລັກເກີ ເທິງຮອງພື້ນ ເທິງພົ່ນສີ ໃສ່ກາຕົວດຽວເບິດ. ເນື່ອງຈາກວ່າເປັນຊ່າງບ້ານໆເນາະ ເອົາສ່ຳໃດສ່ຳໜຶ່ງນະ ບໍ່ແມ່ນງານລະອຽດ. ທີ່ຈິງຖ້າງານລະອຽດມັນກໍຕ້ອງມີສາມກາພຸ້ນເນາະ ຮອງພື້ນ ພົ່ນສີກໍຕ່າງ ລົງແລັກເກີກໍຕ່າງເນາະ. ສາຍຂອງອັດສີດຈະສຸບເຂົ້າຮູອັນນັ້ນກໍໄດ້ເລີຍ. ມັນຊິເປືອງບໍ່? ບໍ່. ຫາກນ້ຳເປີດບໍ່ ມັນຍັງຢູ່ບໍ່? ມາ ເອົາ ເປີດເລີຍທຸກຄົນ. ມາ ດຽວມາລົງສີແທ້ເບິ່ງກ່ອນທຸກຄົນ. ອ້າຍ ມັນຊິງາມສ່ຳໃດເນາະ. ລົດກໍບໍ່ໄດ້ລ້າງຊ້ຳ. ສີນີ້ບໍ່ຄືກັນ ເພາະວ່າເຮົາບໍ່ມີແນ່ນອນ ສີແບບມາແຕ່ເຂົາ ສີຂາວອົມລຸງເນາະ ສີຂາວເຂົາມັນອົມລຸງ. ດຽວມາຮອດຂັ້ນຕອນສຸດທ້າຍແລ້ວທຸກຄົນ ຕອນລົງແລັກເກີເນາະ. ງານພໍແກ້ໄຂເນາະ ຖູໆໄຖໆໄປ ບໍ່ລະອຽດປານໃດ ແຕ່ວ່າແກ້ໄຂໄດ້. ຮຽບຮ້ອຍ ສວຍສຸດ. ເປັນຈັ່ງໃດ ອາຍບໍ່ ຄັນກ້ອງຄັນຫຍັງນະ? ຮູ້ສຶກອາຍເນາະ ເຮົາບໍ່ເຄີຍເປັນເນາະ. ເລີ່ມແລ້ວໄດ໋ນີ້ ຄັນດັງແລ້ວໄດ້ເງິນເດ້ນີ້. າງຊິໄປອີກເນາະ ມັນກໍຕິດຕາມໄດ້ເນາະ ຕິດຕາມນະ. ອັນນີ້ກໍວ່າມັນໄດ້ເງິນ ມາ ມາກິນເຂົ້າເພັດທຸກຄົນເລີຍ. ຍັງກໍວ່າແມ່ມັນກໍຍັງວ່າມັນໄດ້ເງິນ ຊື້ລົດຈັກລົດຈັກ ອ້າວ ປັ່ນບໍ່ຍາວແລ້ວ. ຫຍິບຖິ້ມເອົາ. ບຸນຈຸດເຕັມ ຈຸດຖືກຈົນໝົດ. ພໍກິນໄດ້ເຖິງຂ້ອຍ 50 ບາດ ຫຼາຍແລ້ວ. ເອີ ເນາະ ມື້ວານກັນມາເພຍຫຼາຍກວ່ານັ້ນ ກິນຈົນບໍ່ໝົດ. ເອີ ພໍກິນຢູ່ເຂົ້າມັນ ມັດ. ມັນກໍສ້າງຊິໄປກິນນະ ຫຼາຍແຕ່ເຖິງມາສົມກິນເນາະ ໝາກສານ ໝາກເຟືອ ຂະໜຸນ. ແນວ ມັນມີແນວຄິດໄດ້ໃນເງິນເວີຍ ກໍຄືວຽກເຮົານີ້ແຫຼະ. ມາ ມານັ່ງກັນ ນັ່ງພີ້ ຢູ່ນະ ຢູ່ນະ ມາ. ວ່າລາວບໍ່ເຮັດນີ້ ງຽບຕິ. ລູກສາວລາວໄປຢູ່ໃສ? ເອີ ບໍ່ຢູ່ຝັງຫວາ ຢູ່ຫຍັງ? ຜົວສາລະວັນ ທາງສາລະວັນບໍ່? ແຄ່ນັ້ນແຫຼະ. ມາ ແກງໝາກແຈ່ວ ອະ ແຈ່ວຕຳໝາກສອງ ມາແທງເອົາ ເອົາ ຂີ້ດິນ ບໍ່ໄດ້ເຫັນນີ້ ນີ້ ຈັບກິນເລີຍນີ້ ນີ້. ດຽວ. ລຽບຮ້ອຍເນາະ ບາດແຜທີ່ເຮົາເກັບມື້ເຊົ້ານີ້ ຍັງແຕ່ຊິລ້າງ ມີແຕ່ຂີ້ຝຸ່ນລົດ ບໍ່ຮູ້ຕົມຢູ່ໃສ. ກ່ອນອື່ນເຮົາຊິມາຖາມເພິ່ນກ່ອນ ຈັ່ງໃດຕ້ອງເລືອກ XMAX ມັກສ່ວນຕົວຫຼືແນວໃດ? ແມ່ນ ມັກສ່ວນຕົວແຫຼະ ເພາະວ່າມັນເທ່ດີເດ້ ຂີ່ XMAX. ເທ່ດີບໍ່? ຂີ່ໄປກໍສາວໆມອງເນາະ. ຄືບໍ່ເອົາລຸ້ນອື່ນແດ່? ບໍ່ມັກບໍ່ Forza ຫຼື Wave ຫຼືຫຍັງ? ມັກຢູ່ Forza ແຕ່ວ່າ Forza ລາຄາມັນກໍສູງເດ້. ລາຄາສູງກວ່າ. ເອີ ເຂົາເປັນແສນ. ອໍ ລາຄານີ້ສູງກວ່າ XMAX ບໍ່? ອ້າວ ຄືວ່າ XMAX 300 ຄືກັນ ຄືວ່າລາຄາຕ່າງກັນ? 350 ເດ້ ນີ້ 300. ອໍ ລົດສະນິຍົມບໍ່? ລົດສະນິຍົມຕ່າງກັນ ຂີ່ກໍບໍ່ເທ່ບໍ່? ຄືວ່າເອົາມືສອງ ຄືບໍ່ຊື້ມືໜຶ່ງເລີຍ ມີເຫດຜົນຫຍັງແດ່? ລອງເວົ້າມາເບິ່ງ. ໂອ້ ທຽບມືໜຶ່ງບໍ່ໄຫວດອກ ສູ້ລາຄາບໍ່ໄດ້. ອໍ ເນື່ອງໃນບັນຫາການເງິນເນາະ. ຄັນມືໜຶ່ງມັນກໍເກືອບຊິໄດ້ລົດສອງສາມຄັນພຸ້ນເນາະ. ອຸດສ່າຊື້ມືສອງດີກວ່າ ພໍໄດ້ຂີ່ ພໍໄດ້ໃຊ້ງານເນາະ. ເຫດຜົນສ່ວນໂຕນີ້ມັກເນາະ. ແມ່ນ. XMAX ມັກ ແຮງຢູ່ບໍ່? ແລ່ນເທົ່າໃດແລ່ນ? ກະໄດ້ຢູ່ປະມານ 140 120 ພຸ້ນແຫຼະ ປະມານນັ້ນແຫຼະ. ໂອ້ ເພາະທາງບ້ານເຮົາມັນບໍ່ຄືອັນນີ້ແຫຼະ. ລອງທາງຕົງເນາະ. ທີ່ຈິງກໍບໍ່ຢາກໃຫ້ລອກລຽນແບບເນາະ ການແລ່ນລົດໄວອັນຕະລາຍ ກົດໝາຍໃຫ້ແລ່ນມີແຕ່ 70-80 ໃນຕົວເມືອງຕົວຫຍັງກໍບໍ່ຮອດເນາະທຸກຄົນເນາະ. ອັນນີ້ເພິ່ນລອງທາງຕົງຊື່ໆ ລອງແຖວເຂດນອກໆ ເຮົາບໍ່ແມ່ນໃນເມືອງ. ລອງຢູ່ໃສ? ລອງແຖວບ້ານນອກຫັ້ນນີ້ຕິ. ແມ່ນໆ. ບໍ່ແມ່ນລອງໃນເມືອງ. ຮອດເວລານີ້ຈັ່ງໃດ ຄິດວ່າຈັ່ງຊິຂາຍ? ມັນຮອດເວລາແລ້ວບໍ່ ຫຼືຈັ່ງໃດ? ຫຼືວ່າມີເຫດຜົນ? ຢາກປ່ຽນ ຢາກປ່ຽນຄັນໃໝ່ແຫຼະ. ຢາກປ່ຽນຄັນໃໝ່. ເຫດຜົນດຽວເນາະ. ຢາກປ່ຽນຄັນໃໝ່. ອໍ ເອົາຄັນໃໝ່ກໍຊິເອົາລຸ້ນຕ່າງບໍ່ ຫຼືວ່າຂະຫຍັບໄປຊີຊີຫຼາຍກວ່ານີ້ ຫຼືວ່າຂະຫຍັບລົງ? ຂະຫຍັບລົງແຫຼະ. ຂະຫຍັບລົງ. ນີ້ບໍ່ໄຫວເນາະ ນ້ຳມົກນ້ຳມັນເນາະ. ແມ່ນ. ຄັນຊິທຽບວ່າຂີ່ໄປຫຼິ້ນໄປທ່ຽວກະຂີ່ບໍ່ໄດ້ຫຼາຍດອກທຸກຄົນ ມັນບໍ່ພໍຊິໄດ້ໄປໃສດອກ ຄືເຫັນນີ້ແຫຼະ. ຖ້າວ່າໄປຂີ່ລົດຈັກໄປມັນກະບໍ່ປານໃດນະ ຄືຊຸມື້ນີ້ ບໍ່ຄືແຕ່ຄາວໄວລຸ້ນ. ນີ້ກະ ຫ້ວຍ ນີ້ກະບໍ່ແມ່ນໄວລຸ້ນແລ້ວ ກະຂະຫຍັບມາຫຼາຍເຕີບເດ້ ຊິເຂົ້າສາມແລ້ວ ຊິເຂົ້າເລກສາມແລ້ວ ໃກ້ເລກສາມແລ້ວ. ອັນນີ້ຄືວ່າບົດສຳພາດຂອງເຮົາເນາະ ຈະໄດ້ຈົບຄລິບພຽງເທົ່ານີ້ທຸກຄົນ. ດຽວເພິ່ນລ້າງລົດກະເພິ່ນຊິໄດ້ໄປສົ່ງຂາຍໃຫ້ໝູ່ເພິ່ນເນາະ. ຖືວ່າຈົບສົມບູນ ຈົບຄລິບພຽງເທົ່ານີ້.